ສະບາຍດີປີໃໝ່ ທີ່ວັດລາວພຸດທະຊິນນາລາມ ເມືອງແຊນໂຮເຊ ລັດຄາລິຟໍເນຍ. ມື້ນີ້ວັນທີ 25 ປີ 2026 ຊຶ່ງວັດລາວພຸດທະຊິນນາລາມ ກໍຄືຊາວບ້ານແຊນໂຮເຊ ລັດຄາລິຟໍເນຍ ໄດ້ຈັດງານພິທີສະເຫຼີມສະຫຼອງວັນຂຶ້ນປີໃໝ່ລາວ ສະເຫຼີມສະຫຼອງປີໃໝ່ລາວ. ຢູ່ທາງອາເມລິກາພວກເຮົາກໍຄືຈັ່ງຊີ້ແຫຼະ ກໍມີວັນທິດວັນເສົາໃນຊ່ວງວັນປີໃໝ່ແທ້ໆ ກໍໄດ້ຈົບໄປແລ້ວເນາະ. ປະເທດລາວຂອງເຮົາກໍໄດ້ສະເຫຼີມສະຫຼອງກັນໄປຮຽບຮ້ອຍແລ້ວ ແຕ່ຢູ່ທາງສະຫະລັດອາເມລິກາກໍມີແຕ່ວັນທິດວັນເສົາແຫຼະເນາະ. ມື້ນີ້ກໍແມ່ນວັດລາວແຊນໂຮເຊ. ທາງນີ້ກໍວົງດົນຕີເບເອໂກ ປະສົມກັບໂພນໂຮງ ປະສົມກັບນັກຮ້ອງ ນັກລຳ ນັກເສບ ຫຼາຍໆຄົນປະສົມປະສານກັນ ປະກອບຄວາມມ່ວນຊື່ນ ໃຫ້ງານສະຫຼອງປີໃໝ່ລາວຂອງເຮົາມີບັນຍາກາດ. ກຳລັງຕິດຕັ້ງເຄື່ອງ ທັງມືຕອກກີຕາ ທັງຄີບອດ ກໍເຊັດອັບເປັນທີ່ໜ້າສະອື່ນສະອອນ ທີ່ພວກເຮົາຈະໄດ້ມີການສະເຫຼີມສະຫຼອງມ່ວນຊື່ນ. ມາເບິ່ງບັນຍາກາດລວມໆເນາະ ຈາກເວທີວົງດົນຕີພວກເຮົາແລ້ວ ມັນກະຫັນມາທາງດ້ານເດີ່ນວັດພວກເຮົາເນາະ ກໍໄດ້ມີການຕົກແຕ່ງຢ່າງສວຍງາມ ເພື່ອຕ້ອນຮັບບັນດາພໍ່ແມ່ພີ່ນ້ອງທີ່ມາຮ່ວມງານໄດ້ທຳບຸນທຳກຸສົນ ເປັນຕົ້ນວ່າການຫົດສົງພະພຸດທະຮູບ ແລະ ການຕົບພະທາດຊາຍ ຕາມຮີດຄອງປະເພນີລາວປີໃໝ່ເຮົາ. ອັນນີ້ກອງພະທາດຊາຍເພິ່ນກໍຊິເລີ່ມຖວາຍມື້ນີ້ລະເນາະ. ອັນນີ້ກໍເສັ້ນທາງຂອງເຂົ້າມາໃນເດີ່ນວັດພວກເຮົາ. ໃນເວທີໂຕນີ້ ສຳລັບມື້ອື່ນກໍຊິມີງານສົງພະພຸດທະຮູບ ສົງພະສົງ ສົງຜູ້ເຖົ້າຜູ້ແກ່ ສົງນ້ຳ ສົງອວຍພອນຮັບໂຊກຮັບໄຊປີໃໝ່. ມື້ນີ້ກໍນຳໃຊ້ເວທີດັ່ງກ່າວນີ້ມາເປັນບ່ອນພົບປະສັງສັນຍາດຕິພີ່ນ້ອງ ຊຸມແຊວມ່ວນຊື່ນ ອ້ອມວົງດົນຕີ. ພວກເຮົາຈະປະກອບຄວາມມ່ວນຊື່ນຕາມຄົນລາວເຮົາມັກມ່ວນມັກປາຕີ້ນຳກັນເນາະ. ນອກຈາກທາງດ້ານເວທີວົງດົນຕີແລ້ວ ກໍຫັນມາທາງນີ້ກໍມີຈຸດທີ່ນັ່ງດື່ມນັ່ງຊົມຄືກັນ ທີ່ເປັນບ່ອນຮັບຕ້ອນບັນດາແຂກຜູ້ຄົນທີ່ຈະເຂົ້າມາຮ່ວມໃນງານສັງສັນມ່ວນຊື່ນ. ດຽວນີ້ກໍຄົນກໍກຳລັງກະຕືລືລົ້ນ ຍັບຍ້າຍໃຊ້ສວຍເຂົ້າມາທາງວັດວາສາສະໜາຂອງພວກເຮົາ. ບາງຄົນກໍໄດ້ໂດເນເຊິນ ກິນເຂົ້າປຽກຮອງທ້ອງກ່ອນ ໂດຍມີຄະນະກຳມະການທາງຝ່າຍເພດຍິງຂອງພວກເຮົາກໍຈະຫາອາຫານການກຽມ ຈະເປັນສົ້ມຕຳບັກຫຸ່ງ ຈະເປັນລາບເປັນກ້ອຍ ຈະເປັນທຸກສິ່ງທຸກຢ່າງ ຊຶ່ງຢູ່ໃນສະຖານທີ່ນີ້ກໍເອີ້ນວ່າໂຮງທານອາຫານອຸປະຖຳວັດເນາະ Information Food for the Temple Support. ພວກເຮົາກໍສາມາດໂດເນເຊິນໄດ້ ແລ້ວກໍຮັບອາຫານໄປ. ສຸກສະບາຍດີທຸກຜູ້ທຸກຄົນ ປີໃໝ່ ສະບາຍດີປີໃໝ່ເດີ. ຄິດວ່າຊິມ່ວນຢູ່ບໍ່ ແຊນໂຮເຊເຮົາມື້ນີ້? ມ່ວນ ມ່ວນເນາະ ອາກາດກໍດີໆເນາະ ຄຶ້ມໆເນາະ. ຄັບຜົມ. ນີ້ກໍບັນຍາກາດທີ່ຄົນກຳລັງເຂົ້າລາຍເຂົ້າແຖວເພື່ອສັ່ງອາຫານເນາະ. ອັນນີ້ຍັງເລີ່ມຕົ້ນໄດ໋ນີ້ ຄົນຍັງບໍ່ທັນມາຫຼາຍເນາະ. ເວລານີ້ກໍພຽງແຕ່ 9 ໂມງ 10 ໂມງເຊົ້ານະ. ຄົນກໍທະຍອຍກັນມາແລ້ວ. ຫວັງວ່າມື້ນີ້ຈະໄດ້ມ່ວນທັງວັນແຫຼະເນາະ ມື້ນີ້ເນາະ. ທາງຝ່າຍແມ່ຄົວເຮົາກໍມີ ປະເພດຄວາມມີເຂົ້າປຽກເນາະ ເພິ່ນນີ້ເນາະ ຜູ້ຮັບຜິດຊອບຂອງເຮົາ. ນີ້ແຫຼະ ເຂົາເຈົ້າກໍໄດ້ຮ່ວມໄມ້ຮ່ວມມືກັນ ຕັ້ງອົກຕັ້ງໃຈເຮັດຢ່າງສຸດອົກສຸດໃຈ ວ່າຊັ້ນຊະ. ເຂົ້າປຽກຮ້ອນໆ ພີ່ນ້ອງເອີຍ ເຂົ້າປຽກຮ້ອນໆ ປັ້ນເຊົ້າກ່ອນ ຕອນທ່ຽງຕອນສວຍມາກິນຂອງກັບຂອງແກ້ມ ມີທອດປີ້ງໄກ່ ມີເຂົ້າປາອາຫານ ມີຕຳໝາກຫຸ່ງ ມີຂົ້ວໝີ່ ມີ ທາງເວທີເຮືອນຄົວຂອງເຮົາກໍຄ່ອນຂ້າງມາດຕະຖານແລ້ວດຽວນີ້ນະເນາະ ກໍມີຂອບເຂດທີ່ປຸງແຕ່ງອາຫານ ແລ້ວກໍມີຂອບເຂດທີ່ທຳຄວາມສະອາດ ມີຜ້າ ທຸກສິ່ງທຸກຢ່າງ ກໍຖືວ່າມີຄວາມສົມບູນທຸກສິ່ງທຸກຢ່າງພໍສົມຄວນເນາະ. ດ້ານໃນທີ່ປຸງແຕ່ງດ້ານນັ້ນ ແລະ ດ້ານນອກ ເຮົາກໍໄດ້ຂະຫຍາຍມາຕື່ມອີກ ເພື່ອໃຫ້ມີຂໍ້ສະດວກໃນການທອດປີກໄກ່ ແລ້ວກໍທອດພວກໄສ້ກອກຕ່າງໆນານາ ຂ້າງນອກເນາະ. ອັນນີ້ກໍຖືວ່າ ຖັດຈາກເຮືອນຄົວມາ ເຮົາກໍພີ້ແລ້ວ ບ່ອນທີ່ຄົນມັກຄົນຊອກ ຄົນມັກຊື້ເຄື່ອງໃຊ້ຂອງສອຍ ອາຫານການກິນ ແລ້ວກໍມີເວທີອີກຕົວໜຶ່ງຂຶ້ນມາຂ້າງນີ້ນະ. ຝັ່ງນີ້ກໍມີ ເອົາ ເບິ່ງເອົາພີ່ນ້ອງ ມີຫຼາຍເຈົ້າຫຼາຍພາກສ່ວນ ທັງດ້ານເທິງລຸ່ມດ້ານເທິງ ເຂົ້າມາສະໜັບສະໜູນບັນຍາກາດວັດລາວແຊນໂຮເຊຂອງພວກເຮົາ ໃນງານບຸນປີໃໝ່ປີນີ້. ພາກສ່ວນນີ້ກໍມີທັງຢູກຢາປົວພະຍາດ ທັງເຄື່ອງບຳລຸງຕ່າງໆນານາ ເຊັ່ນວ່າມີກະທຽມດອງ ນີ້ອາຫານບ້ານເຮົາເດີພີ່ນ້ອງເອີຍ ເຊີນເຂົ້າມາເນາະ. ມີເຂົ້າເມົ້າ ມີກ້ວຍ ມີຂອງແຫ້ງ ມີທັງຢູກທັງຢາ ອາຫານບຳລຸງທຸກສິ່ງທຸກປະການເນາະ ມີທຸກສິ່ງ. ເຊີນພີ່ນ້ອງເຂົ້າມາ ເຄື່ອງສຳອາງ ເຄື່ອງເສີມສວຍ ເຄື່ອງປະດັບປະດາຕົກແຕ່ງຕ່າງໆນານາ ມີກະເປົາເລັກກະເປົານ້ອຍ ສວຍງາມຫຼາຍພີ່ນ້ອງເນາະ. ອັນນີ້ແມ່ນພາກສ່ວນເພິ່ນມີເຄື່ອງປະດັບຂອງເອ້ຫຼາຍສິ່ງຫຼາຍອັນ. ອັນນີ້ກໍມີແຫວນ ມີຂອງມີຄ່າທັງນັ້ນເນາະ. ໂອ້ ສວຍງາມຫຼາຍ ສວຍງາມຫຼາຍ ພີ່ນ້ອງເຮົາ. ເອົາ ຫວັງວ່າຄົງຈະມີຜູ້ເຂົ້າມາສະໜັບສະໜູນ ແລະກະຄວາມມັກຄວາມຊອບກໍພົວພັນກັບເພິ່ນເດີ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍມາທາງຝ່າຍອາຫານການກິນຂອງພວກເຮົາ. ອາຫານການກິນຂອງເຮົາບໍ່ແມ່ນແຕ່ຢູ່ໃນໂຕະເລີຍເນາະ ຂະໜາດມີທີ່ວາງໄວ້ຢູ່ໃນຄູນເລີກໍມີເນາະ ມີກຽບໝູ ມີກ້ວຍຈືນ ມີຂະໜົມ ຫຼາຍສິ່ງຫຼາຍອັນ ມີຊີ້ນແຫ້ງເນາະ ມີຍໍແບບລາວໆເຮົາ ອາຫານລາວໆເຮົາມາກມາຍກ່າຍກອງພຽບພ້ອມເນາະ ມີທັງອັນຮັບປະທານໄດ້ເລີຍ ມີທັງອັນທີ່ຈະໄປປຸງແຕ່ງຢູ່ທີ່ບ້ານເນາະ ມີແໜມ ຂຶ້ນຊື່ລືຊາບ້ານເຮົາ ເຂົ້າໂພດ ເຂົ້າໝາກຖົ່ວດິນ ທຸກສິ່ງທຸກຢ່າງເນາະ. ທາງຝ່າຍເຮົາກໍປຸງແຕ່ງຢູ່ເນາະ ຕອນນີ້ເນາະ ທັງແໜມເຮົາກໍເກັບໃສ່ກ່ອງໃສ່ຫຍັງເປັນທີ່ໃຫ້ສວຍງາມ ແລ້ວກໍທີ່ຊື່ນອົກຊື່ນໃຈຂອງບັນດາພໍ່ແມ່ພີ່ນ້ອງທີ່ຈະມາຮ່ວມຢູ່ວັດລາວແຊນໂຮເຊໃນບຸນປີໃໝ່ປີນີ້. ມາເດີພໍ່ແມ່ພີ່ນ້ອງເອີຍ ທຸກສິ່ງທຸກຢ່າງ ມີລາບມີກ້ອຍ ເອົາໂຊກເອົາລາບຢູ່ບ້ານເຮົາເນາະ ມີແໜມ ມີກະຍໍ ມີທຸກສິ່ງທຸກຢ່າງແຫຼະ ຢູ່ບ້ານເຮົານີ້ເນາະ. ອັນນີ້ພາກສ່ວນທາງເບື້ອງເທິງ ແລະ ມາທາງເບື້ອງລຸ່ມເຮົານີ້ກະຍັງມີອີກຊັ້ນໜຶ່ງອີກ ບ່ອນພັກພິງ. ໃນຕອນນີ້ກະມີເຄື່ອງຫັດຖະກຳແບບລາວໆເຮົາ ມີສາຍແອວ ມີທຸກ ເພິ່ນກຳລັງຈັດຕັ້ງຢູ່ເນາະ ນ້ອງສາວເຮົາກໍໄດ້. ອັນນີ້ກໍລາວແທ້ໆເນາະ ລາວແທ້ໆເນາະ ພີ່ນ້ອງເອີຍ. ບ່ອນໜຶ່ງກໍເປັນບ່ອນທີ່ອາຫານສົດນີ້ ມີການທອດ ຄືທອດງານວັດບ້ານເຮົາເນາະພີ່ນ້ອງ ທອດລູກຊີ້ນນີ້ເນາະ. ສະໄໝເປັນເດັກນ້ອຍ ບຸນບ້ານ ບຸນບ້ານເຮົາກໍສຸດຍອດແຫຼະ ໄປກິນທອດລູກຊີ້ນຢູ່ວັດ ບຸນວັດບຸນວານີ້ກໍໄດ້ເນາະ. ມື້ນີ້ກໍມາເດີພໍ່ແມ່ພີ່ນ້ອງເອີຍ. ເຈົ້າເກົ່າເຈົ້າເດີມເຮົາກະເອື້ອຍຄຳໃບນີ້ແຫຼະ ເພິ່ນກັບ ເຈົ້າ ເອື້ອຍທອງໃບ ເອື້ອຍທອງໃບນີ້ແຫຼະ ທອງກັບຄຳເນາະ ພາສາອັນ ເຈົ້າ ເຈົ້າ ກະໃຫ້ຮູ້ວ່າມີຄ່າແລ້ວລະເນາະ. ຈະສົ່ງໄປຮອດໃສນີ້ ຮອດເມືອງລາວຢູ່ຫວາ? ທົ່ວໂລກ. ແລ້ວພີ່ນ້ອງເພິ່ນຊິເຫັນ ເຫັນ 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 ຊ່ອງຂ້ອຍມັນດັງຢູ່ດອກ ເຫັນໝົດທົ່ວໂລກເລີຍ. ຢາກໃຫ້ເຫັນ. ພີ່ນ້ອງເຮົາກໍກຳລັງທະຍອຍກັນມາເນາະ ພີ່ນ້ອງເນາະ ທຸກຜູ້ທຸກຄົນເນາະ. ນອກຈາກອັນນ່າ ຮ້ານເອື້ອຍທອງໃບນີ້ ເພິ່ນກໍມີທັງຜ້າແພ ເສື້ອຜ້າອາພອນ ຫຼາຍສິ່ງຫຼາຍຢ່າງເນາະ ທີ່ເພິ່ນເອົາມາວາງບໍລິການໃຫ້ແກ່ພໍ່ແມ່ພີ່ນ້ອງທີ່ມາໃນສັງສັນປີໃໝ່ ເສື້ອປີໃໝ່ກໍມີເນາະ. ສະບາຍດີປີໃໝ່ ສົ່ງມາຈາກປະເທດລາວໂດຍສະເພາະ ໂດຍກົງລະເນາະ. ເຄື່ອງນີ້ກໍມີທັງສິ້ນເສື້ອ ຫຼາຍສິ່ງຫຼາຍອັນເນາະ ປະດັບປະດາ ເພື່ອໃຫ້ພີ່ໆນ້ອງໆມາໄດ້ຈັບໃຊ້ສອຍ. ມີປາ ປາກົດ ສົ້ມປາ ເຂົ້າປອກເຂົ້າປຽກ ສິ່ງທຸກຢ່າງ ອາຫານການກິນ ເອົາເລີຍເນາະ ເອື້ອຍເນາະ ຕາມສະບາຍໃຊ້ຈ່າຍ. ເອົາໄປໃສ່ຕູ້ຢອກຕູ້ເຢັນໄວ້ ໃສ່ຟຣີເຊີໄວ້ກໍໄດ້ ອາຫານກິນສົດເລີຍກໍໄດ້ຕອນນີ້ເນາະ. ທຸກສິ່ງທຸກຢ່າງ. ເອົ້າ ພໍ່ແມ່ພີ່ນ້ອງເອີຍ ທາງພາກຄິງຂອງເຮົາກໍຄ່ອນຂ້າງວ່າຈະເຕັມແລ້ວເດ້ຕອນນີ້. ຜົມບໍ່ຮູ້ວ່າກຳມະການເພິ່ນມີຜູ້ມາຈັດລະບຽບຫຼືບໍ່ ວ່າຂີດເສັ້ນໄວ້ແລ້ວ ແຕ່ກໍຍັງສະຊູສະຊາຍຢູ່ເນາະ. ບ່ອນພາກຄິງເຮົານີ້ກະ ມັນກະຕັນກັນແດ່ ແຕ່ຜູ້ມາກ່ອນນີ້ກໍບໍ່ຕ້ອງອອກ ສ່ວນຫຼາຍກໍເປັນລົດຄະນະກຳມະການເຮົາທີ່ວ່າຢູ່ທາງເບື້ອງໃນທີ່ກັບບ້ານຊ້າກວ່າໝູ່ກວ່າເພື່ອນວ່າຊັ້ນຊະ. ພວກທີ່ມາທາງຫຼັງ ຜູ້ມາໃນງານເພິ່ນກໍຈອດທາງຫຼັງ ທີ່ວ່າຖອຍເຂົ້າຖອຍອອກໄດ້ຕາມພໍສະດວກເນາະ. ໃນເບື້ອງນີ້ກໍ ໂອ້ ຜູ້ຮັບຜິດຊອບເພິ່ນມາແຕ່ເຊົ້າມື້ນີ້ ຂອບໃຈເດີ. ຖ່າຍຮູບມັນອອກ ຢູທູບ ເຊີຍວ່ານີ້ນະ ໄປທົ່ວໂລກ ປົວທົ່ວໂລກ. ເພິ່ນຮັບຜິດຊອບວ່າຈັດລົດຈັດລາງ ມີຫຍັງກໍດີໃຈນຳ. ເອົາບຸນນຳກັນ. ຄົນກຳລັງທະຍອຍກັນມາຕອນນີ້ເນາະ. ມາກມາຍກ່າຍກອງ ນີ້ແຫຼະ ວັດລາວພຸດທະສິນລາມຂອງເຮົາແຕ່ລະປີກໍໄດ້. ສະພາກຄິງກໍບໍ່ຄ່ອຍຈະພຽງພໍດອກ ແຕ່ວ່າກໍໄດ້ຍັບຍ້າຍກັນເອົາ ແລ້ວຮອດບັດເມືອກໍ ຄັນວ່າບລັອກກັນໄວ້ກໍໄດ້ຖອຍອອກ ໄດ້ປະກາດກັນເນາະ. ເອົ້າ ພໍ່ແມ່ພີ່ນ້ອງ ອັນນີ້ລະບັນຍາກາດລວມໆໃນຈຸດເລີ່ມຕົ້ນ ຕໍ່ໄປກໍຈະມີການມ່ວນຊື່ນ ແລ້ວກໍມີການສຸກສັນວັນປີໃໝ່ສູ່ຄູ່ສູ່ຄົນ Happy New Year ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ. ບາຍບາຍ.